ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີຂ່າວມາເລົ່າອີກແລ້ວເນາະພີ່ນ້ອງເນາະ. ມື້ນີ້ກໍຂໍອະນຸຍາດມານຳສະເໜີເລື່ອງລາວທີ່ສ້າງຄວາມໂສກເສົ້າສະຫຼົດໃຈໃຫ້ກັບສັງຄົມລາວເຮົາຢ່າງຫຼວງຫຼາຍ, ນັ້ນກໍຄືເລື່ອງລາວການຈາກໄປຢ່າງກະທັນຫັນຂອງຄົນລາວສອງທ່ານ ພາຍຫຼັງທີ່ຖືກສົ່ງຕົວກັບຄືນເມືອຍັງປະເທດລາວເຮົານັ້ນເອງເນາະ. ຈາກການລາຍງານຂ່າວ, ຜູ້ເສຍຊີວິດສອງທ່ານ ແມ່ນໄດ້ເດີນທາງກັບຄືນສູ່ບ້ານເກີດ ຫຼືວ່າກັບຄືນເມືອຍັງປະເທດລາວເຮົານັ້ນເອງ, ພາຍຫຼັງທີ່ສຳເລັດຂັ້ນຕອນການສົ່ງຕົວກັບບ້ານຢ່າງຖືກຕ້ອງຕາມກົດໝາຍແລ້ວເນາະ. ໂດຍເຫດການດັ່ງກ່າວກໍໄດ້ເກີດຂຶ້ນຢູ່ທີ່ວຽງຈັນ, ເຊິ່ງເກີດຂຶ້ນຢູ່ທີ່ບ້ານພັກຂອງຜູ້ກ່ຽວເອງ, ເຊິ່ງວ່າຄົນແລກກໍຈະເປັນຜູ້ຍິງຄົນລາວເຜົ່າມົ້ງເນາະ ທີ່ເສຍຊີວິດໃນວັນທີ 24 ເດືອນ 6 ປີ 2026. ເຊິ່ງໃນຂະນະນັ້ນເຮົາກໍຍັງຢູ່ໃນຊ່ວງໂສກເສົ້າ ແລ້ວກໍຢູ່ໃນຊ່ວງທີ່ແບບວ່າເຮົາຍັງຕົກໃຈກັບຂ່າວນັ້ນເນາະ. ແມ່ນ. ແຕ່ວ່າບໍ່ພໍເທົ່າໃດມື້ເນາະພີ່ນ້ອງ, ບໍ່ພໍເທົ່າໃດມື້ ກະຊິຫ່າງກັນລະຫວ່າງ 4-5 ມື້ ເຮົາກະໄດ້ຍິນຂ່າວວ່າຄົນທີສອງ ຊື່ວ່າໂທນີ້ ໄດ້ເສຍຊີວິດລະຫວ່າງວັນທີ 29 ປີ 2026, 29 ເດືອນ 6 ປີ 2026 ຄືຫາກະເກີດຂຶ້ນມາສອງມື້ຫຼັງ ໃໝ່ໆໝາດໆ ມານີ້ເນາະພີ່ນ້ອງ. ອັນນີ້ກະຖືວ່າເປັນຂ່າວທີ່ເຮັດໃຫ້ຫຼາຍໆຄົນກະໄດ້ຍິນຂ່າວ ກະຄິດວ່າມັນກະເປັນເລື່ອງທີ່ເຮົາບໍ່ຄາດຝັນວ່າເຂົາເຈົ້າຈະຈາກໄປກ່ອນໄວອັນສົມຄວນເນາະ. ເຊິ່ງວ່າຫຼັງຈາກທີ່ເຂົາເຈົ້າໄປຮອດລາວບໍ່ດົນ ທັງສອງກະເສຍຊີວິດລົງ. ແຕ່ວ່າການຈາກໄປຄັ້ງນີ້ບໍ່ພຽງແຕ່ສ້າງຄວາມເສຍໃຈ, ຄວາມເຈັບປວດຢ່າງສຸດຊຶ້ງໃຫ້ແກ່ຄອບຄົວຍາດພີ່ນ້ອງຂອງຜູ້ເສຍຊີວິດເທົ່ານັ້ນ, ແຕ່ວ່າມັນຍັງສ້າງຄວາມໂສກເສົ້າໃຫ້ກັບທຸກຄົນທີ່ໄດ້ຍິນຂ່າວນີ້ເນາະພີ່ນ້ອງ. ເຮົາກໍບໍ່ຢາກໄດ້ຍິນເນາະ ແມ່ນ ຂ່າວນີ້. ແຕ່ວ່າເນາະ ໃນນາມພວກເຮົາສອງຄົນ ໃນນາມຊ່ອງອຸນີເທັກຊັສ ພວກເຮົາກໍຂໍສົ່ງກຳລັງໃຈ, ຂໍສົ່ງແຮງໃຈໃຫ້ໄປຮອດຄອບຄົວຍາດຕິພີ່ນ້ອງຂອງຜູ້ເສຍຊີວິດທັງສອງທ່ານມາ ນະ ທີ່ນີ້ດ້ວຍເນາະພີ່ນ້ອງ. ກໍຂໍສະແດງຄວາມເສຍໃຈເນາະ ເພາະວ່າເຮົາກໍບໍ່ຢາກໃຫ້ມັນເກີດ, ແຕ່ວ່າເລື່ອງຄວາມຕາຍ ຫຼືວ່າຄວາມເຈັບເປັນ ມັນກໍອາດຈະເກີດຂຶ້ນໄດ້ ເພາະວ່າຄືເພິ່ນວ່າແຫຼະ ຄວາມຕາຍເກີດຂຶ້ນໄດ້ທຸກບາດຍ່າງເນາະພີ່ນ້ອງ. ແຕ່ວ່າເຮົາກໍຂໍໃຫ້ດວງວິນຍານຂອງທັງສອງທ່ານ ຈົ່ງໄປສູ່ສຸຄະຕິ ນະດິນແດນທີ່ສະຫງົບໃນບ້ານເກີດເນາະພີ່ນ້ອງເນາະ. ຖ້າຫາກວ່າຜູ້ໃດຢາກມີຄອມເມັນ ຫຼືວ່າຢາກສົ່ງກຳລັງໃຈມາໃຫ້ຄອບຄົວຂອງຜູ້ເສຍຊີວິດ ກໍຄອມເມັນເຂົ້າມາເນາະ ວ່າແຕ່ລະຄົນຢາກສະແດງຄວາມເສຍໃຈນຳສອງທ່ານ ກໍຄອມເມັນເຂົ້າມາໄດ້ເນາະ. ອັນນີ້ກໍຖືວ່າມັນເປັນເຫດການທີ່ເຮົາບໍ່ສາມາດກຳນົດໄດ້, ແຕ່ວ່າເຮົາກໍຢາກເຕືອນຫຼາຍໆຄົນທີ່ວ່າຖືກສົ່ງຕົວກັບເມືອຍັງປະເທດລາວເນາະ, ເພາະວ່າຫຼາຍໆຄົນກໍອາດຈະມີໂລກປະຈຳຕົວ ໂດຍທີ່ເຮົາບໍ່ຮູ້. ແມ່ນ, ອັນນີ້ກໍເຮົາເຫັນສອງທ່ານແລ້ວເນາະ ທີ່ເກີດເຫດເສຍຊີວິດແບບກະທັນຫັນ. ແບບເຮົາຄວນທີ່ຈະມາເບິ່ງຕົວເຮົາເອງເນາະ ວ່າ ໝາຍຄວາມວ່າເຮົາໄປກວດສຸຂະພາບນຳໝໍ, ເຖິງແມ່ນເຮົາບໍ່ໄດ້ກວດຢູ່ອາເມລິກາ ແຕ່ວ່າໄປຮອດລາວເຮົາກໍໄປຫາໝໍກວດເບິ່ງວ່າສຸຂະພາບ ເຂົາເຈົ້າກໍກວດເລືອດເນາະ. ແມ່ນ. ໄປຫາຄລີນິກ ເຂົາເຈົ້າກໍກວດເລືອດ ຄວາມດັນບໍ ແລ້ວມີໂລກເບົາຫວານບໍ ທຸກສິ່ງທຸກຢ່າງເຂົາເຈົ້າສາມາດກວດນຳສາຍເລືອດ ນຳເລືອດກ່ອງດຽວເທົ່ານັ້ນ. ແມ່ນ, ກວດຄົບວົງຈອນເນາະ. ເຮົາກໍບອກໝໍວ່າຢາກກວດສຸຂະພາບ, ເຮົາຢາກກວດຫຍັງເຮົາກໍບອກເນາະ, ເພາະວ່າໝໍຄລີນິກບາງບ່ອນເຂົາເຈົ້າກໍມີລິສໃຫ້ມາ ໂອ້ ຕັ້ງວ່າເກືອບວ່າ 50 ລາຍການທີ່ເຂົາເຈົ້າກວດທຸກຢ່າງເນາະ. ແມ່ນ, ຕາມທີ່ເຮົາໄປລາວສຸດແລ້ວນີ້ ເພິ່ນມາເອົາເລືອດຢູ່ບ້ານເຮົາແມ່ນບໍ່? ເຮົາບໍ່ຕ້ອງໄປຫາເພິ່ນກໍໄດ້. ແມ່ນ. ໂທນາງໝໍ ເພິ່ນມາເອົາເລືອດຢູ່ໝ່ອງທີ່ໝ່ອງເຮົາພັກ ແລ້ວກະ ໂອ້ ຜູ້ໃດມື້ໜຶ່ງສອງມື້ເຮົາກໍໄດ້ຮູ້ ເຫັນແບບວ່າ ຜົນກວດ. ແມ່ນແລ້ວ. ແມ່ນເນາະ. ອັນນີ້ເຮົາກະ ດ້ວຍຄວາມເປັນຫ່ວງເນາະ. ບາງຄົນຄິດວ່າ ໂອ້ ບໍ່ເປັນຫຍັງດອກ, ແຕ່ວ່າຫຼາຍໆຄົນທີ່ຖືກສົ່ງກັບເມືອຍັງປະເທດລາວ ປັດຈຸບັນນີ້ເຮົາໄດ້ຍິນວ່າຫຼາຍຄົນກໍມີໂລກປະຈຳໂຕ ເຊິ່ງວ່າເກີດປະເພດເບົາຫວານ, ຄວາມດັນ, ບາງຄົນກໍອາດຈະເປັນສະໂຕຣກເນາະ. ແມ່ນ. ຖ້າຫາກທ່ານໃດແບບວ່າຊອກຫາໝໍບໍ່ໄດ້, ຄລີນິກບໍ່ໄດ້, ຕິດຕໍ່ມາທາງເຮົາກໍໄດ້, ເຮົາກໍມີໝໍທີ່ເຮົາຮູ້ ໄວ້ເນື້ອເຊື່ອໃຈໄດ້. ແມ່ນໆ ຖືວ່າແມ່ນລະດັບສາກົນ. ແມ່ນ. ແມ່ນເນາະ. ຄ່າໃຊ້ຈ່າຍ ຄ່າກວດສຸຂະພາບກໍຊິລະຫວ່າງ ຖ້າຫາກວ່າເຮົາກວດຄົບຊຸດ ກໍຊິຕົກຢູ່ປະມານ 100 ຫຼື 100 ຫາ 150 ຢູ່ໃນລະຫວ່າງນີ້. ໝາຍຄວາມວ່າ US dollar ແມ່ນບໍ່? ແມ່ນໆ ເນາະ. ອັນນີ້ແມ່ນ ຖ້າຫາກວ່າຜູ້ໃດຄິດວ່າ ໂອ້ ບໍ່ຮູ້ວ່າຊິໄປກວດຢູ່ບ່ອນໃດ, ບໍ່ຮູ້ຊິໄປບ່ອນໃດ ກໍຕິດຕໍ່ມາເນາະ, ເຮົາກໍຈະບອກຄລີນິກບ່ອນທີ່ໄປເນາະ. ແມ່ນ ເຮົາຊິແນະນຳໃຫ້. ແມ່ນໆ ເພາະວ່າເຂົາເຈົ້າກວດລະດັບສາກົນເນາະ. ອີກຢ່າງໜຶ່ງ ເຈົ້າຂອງຄລີນິກເພິ່ນຮູ້ຈັກກັບແມ່ບ້ານແມ່ນບໍ່? ແມ່ນ. ເປັນໝູ່ຂອງແມ່ບ້ານເອງ. ແມ່ນເນາະ. ວ່າໄວ້ເນື້ອເຊື່ອໃຈ. ແມ່ນແລ້ວເນາະ ພີ່ນ້ອງເນາະ, ເພາະວ່ານາງໝໍກໍໃຈດີ, ພະຍາບານກໍໃຈດີເນາະ, ທ່ານໝໍ. ເຮົາມີຄຳຖາມຫຍັງຢາກຖາມທ່ານໝໍ, ທ່ານໝໍເພິ່ນກໍຈະອະທິບາຍໃຫ້ເຮົາໄດ້ເຂົ້າໃຈແບບເປັນກັນເອງ. ແມ່ນ. ເນາະ. ແລະ ອີກຢ່າງໜຶ່ງ ຄືໝໍຢູ່ເມກາເຮົາໄປເນາະ, ໝໍເວົ້າພາສາອັງກິດ, ບາງເທື່ອພາສາໝໍເຮົາອາດຊິບໍ່ເຂົ້າໃຈແບບຈະແຈ້ງ, ມັນບໍ່ຄືແບບວ່າພາສາລາວກັບພາສາລາວ ເຮົາເວົ້ານຳກັນ ເຮົາອາດຊິເຂົ້າໃຈແຈ້ງຕື່ມ. ແມ່ນ. ສຳລັບ deportee ເນາະ ຄິດວ່າເພິ່ນເວົ້າພາສາອັງກິດໄດ້ບໍ່? ໄດ້ ເພາະວ່າເປັນໂຮງໝໍສາກົນເນາະ. ແມ່ນ. ຕ້ອງການຜົນກວດເປັນພາສາອັງກິດ, ຖ້າຫາກວ່າເຮົາອ່ານພາສາລາວບໍ່ໄດ້ ເພິ່ນກໍພິມອອກມາເປັນພາສາອັງກິດໃຫ້ເຮົາຮູ້ໂລດວ່າເຮົາເປັນອີ່ຫຍັງ ເປັນພະຍາດຫຍັງເນາະ, ມີໂລກຫຍັງແດ່ຕິດຕົວກັບເຮົາ. ແລ້ວເວລາກວດສຸຂະພາບເນາະ ເພິ່ນກໍຈະລິສເປັນພາສາລາວ ແລ້ວກໍພາສາອັງກິດໃຫ້ເຮົາອ່ານ. ຖ້າຫາກວ່າເຮົາອ່ານພາສາລາວບໍ່ໄດ້ ເພິ່ນກໍຈະມີລິສເປັນພາສາອັງກິດໃຫ້ເຮົາອ່ານ ເພື່ອທີ່ໃຫ້ຄົນໄຂ້ຮູ້ວ່າ ເວລາເຮົາໄປກວດສຸຂະພາບນີ້ ເຮົາກວດຫຍັງແດ່ເນາະ. ອັນນີ້ເຮົາກໍຝາກໄວ້ເນາະ ເປັນຫ່ວງເລື່ອງສຸຂະພາບ, ແຕ່ວ່າບາງຄົນໄປຮອດພຸ້ນບໍ່ສາມາດປັບຕົວເຂົ້າກັບສະພາບແວດລ້ອມໄດ້, ບາງຄົນກໍອາດຈະ depress ຫຼືວ່າມີຄວາມກົດດັນ ເຮັດໃຫ້ຕົວເອງກາຍເປັນໂລກຊຶມເສົ້າເນາະ, ເຮັດໃຫ້ຄ້າຍໆຄືຄົນທີ່ແບບວ່າໄປແລ້ວ depress ແລະເຮັດໃຫ້ເສຍສະຕິ. ແມ່ນ, ອັນນີ້ສຳລັບທີ່ບໍ່ວາງແຜນເນາະ. ແມ່ນ. ຄັນສຳລັບຜູ້ບໍ່ວາງແຜນ ເພິ່ນກໍຄິດວ່າຊິອອກເຮັດແບບໃດ, ວິທີເຮັດຊິເອົາຕົວລອດແບບໃດ ກໍຄິດ, ບັດນີ້ບໍ່ມີທາງອອກ ແລ້ວກໍຄວາມກົດດັນບໍ່ໃສ່ເຮົາເນາະ. ແມ່ນ. ໝາຍຄວາມວ່າຄົນທີ່ຖືກສົ່ງເມືອເມືອງລາວກໍຈະມີສອງປະເພດ. ປະເພດທີໜຶ່ງກໍຄືປະເພດທີ່ຕຽມຕົວຕຽມພ້ອມ. ພ້ອມແບບໃດ? ພ້ອມທີ່ສະຖານະທາງດ້ານການເງິນຢູ່ທາງສະຫະລັດອາເມລິການີ້ມີຄວາມພ້ອມ ແລ້ວກໍພ້ອມເວລາທີ່ຈະຖືກສົ່ງໄປເມືອງລາວວ່າ ໂອ້ ຄັນຖືກສົ່ງເມືອ ເຮົາກໍຈະໄປເລີ່ມຕົ້ນຊີວິດໃໝ່ເນາະ, ບໍ່ໄດ້ມີຄວາມຫຍຸ້ງຍາກຫຼາຍ, ຍາດຕິພີ່ນ້ອງກໍໃຫ້ຄວາມສະດວກສະບາຍ, ຖືວ່າອຸດົມສົມບູນທາງດ້ານການເປັນຢູ່, ທາງດ້ານຖານະ, ທາງດ້ານການເງິນ. ແລະ ອີກປະເພດໜຶ່ງ, ປະເພດທີສອງນີ້ ຖືວ່າປະເພດນີ້ໜ້າເປັນຫ່ວງ ກໍຄືວ່າປະເພດທີ່ບໍ່ໄດ້ວາງແຜນ ແລ້ວກໍບໍ່ມີພີ່ນ້ອງຢູ່ເມືອງລາວ, ເວລາຖືກສົ່ງເມືອແລ້ວ ບໍ່ສາມາດປັບຕົວເຂົ້າກັບສະພາບແວດລ້ອມໄດ້, ທຳໃຈບໍ່ໄດ້ ເພາະວ່າຖືກສົ່ງເມືອແບບກະທັນຫັນ, ຖືກສົ່ງເມືອແບບວ່າບັງຄັບເນາະ. ເຮົາກໍເຂົ້າໃຈຢູ່ວ່າບໍ່ມີໃຜຢາກເມືອດອກ ເພາະວ່າບໍ່ຢາກຈາກຄອບຄົວໄປ, ແຕ່ວ່າຖືກສົ່ງເມືອແບບບໍ່ໄດ້ວາງແຜນ, ຕັ້ງໂຕບໍ່ທັນ, ເວລາໄປຮອດພຸ້ນກໍບໍ່ສາມາດປັບຕົວເອງໃຫ້ເຂົ້າກັບສະພາບແວດລ້ອມໄດ້. ນອກຈາກສະພາບແວດລ້ອມແລ້ວ ກໍຍັງເປັນສະພາບອາກາດ, ຄວາມເປັນຢູ່, ອາຫານການກິນ, ເວລາໄປຮອດພຸ້ນກໍອາດຈະເຈັບໄຂ້ໄດ້ປ່ວຍເນາະ. ສິ່ງສຳຄັນກໍຄືຄວາມຄິດຂອງເຮົານີ້ແຫຼະ. ແມ່ນ, ອັນນີ້ກໍສ່ວນຫຼາຍເນາະ, ສຳລັບ ແມ່ນ ເຮົາໄປ ເຮົາກໍ homesick. ແມ່ນ. Homesick ກໍໝາຍຄວາມວ່າ ເຮົາຖືວ່າຢູ່ເມກາເປັນໂຮມ ເປັນບ້ານຂອງເຮົາ ເພາະວ່າເຮົາໃຊ້ເວລາຫຼາຍປີທີ່ມາຢູ່ຕັ້ງຕົນຕັ້ງຖິ່ນຕັ້ງຖານຢູ່ເມກາເນາະ. ບັດນີ້ເຮົາໄປຢູ່ລາວ ບັດນີ້ອາດຈະມ່ວນຢູ່ພາຍໃນທິດໜຶ່ງສອງທິດ, ຫຼັງຈາກນັ້ນແລ້ວກໍຄວາມເຫງົາເຂົ້າມາແລ້ວບັດນີ້. ລາວກໍຄິດຫຼາຍສິ່ງຫຼາຍຢ່າງ, ຄິດຮອດຄອບຄົວຢູ່ທາງເມກາແດ່, ມັນກໍ ເຮັດໃຫ້ເຮົາຄຶດຫຼາຍ ມັນເຮັດໃຫ້ເຮົາ depress ຫາທາງອອກຍາກ. ແມ່ນ. ຄັນຖ້າຫາທາງອອກໄດ້ ຈະຜ່ານຂັ້ນນັ້ນໄປໄດ້ເນາະ ເຈົ້າກໍຊິຄ່ອຍເປັນຄ່ອຍໄປ ແມ່ນແລ້ວ ຈະຄ່ອຍດີຂຶ້ນເນາະ. ແມ່ນ. ຖ້າຫາກວ່າຜູ້ໃດເຫງົາກໍໄປຊອກວຽກເຮັດງານທຳເນາະ ເຮັດຫຍັງກໍໄດ້ເລັກໆນ້ອຍໆ ພໍໃຫ້ວ່າເຮົາ ບໍ່ໃຫ້ເຮົາເຫງົາ ບໍ່ໃຫ້ເຮົາຄຶດຫຼາຍ ລືມ ບໍ່ໃຫ້ປຽບທຽບ ວ່າຊັ້ນຊະເນາະ. ບໍ່ໃຫ້ປຽບທຽບຄ່າຄອງຊີບລະຫວ່າງຢູ່ອາເມລິກາກັບຢູ່ເມືອງລາວເນາະ ເພາະວ່າເຖິງເຮົາຈະປຽບທຽບ ມັນກໍປ່ຽນແປງຫຍັງບໍ່ໄດ້. ສິ່ງສຳຄັນເຮົາຕ້ອງຍອມຮັບວ່າ ຄ່າຈ້າງແຮງງານຢູ່ເມືອງລາວ ເຂົາຈະໄລ່ເປັນເດືອນເນາະ ເດືອນໜຶ່ງກໍຕົກຢູ່ລະຫວ່າງ 2,500,000 ກໍຕົກຢູ່ເດືອນໜຶ່ງລະຫວ່າງ 110 ຫາ 120 ໂດລາເນາະ. ຖ້າເຮົາຊິມາທຽບໃສ່ຢູ່ກັບອາເມລິກາວ່າ ໂອ້ ເຮັດວຽກຢູ່ເມືອງລາວ ເດືອນໜຶ່ງໄດ້ຕັ້ງ 100 ເຮັດຢູ່ອາເມລິກາມື້ດຽວໄດ້ 100 ເພາະວ່າຢູ່ນີ້ມັນກິນເງິນຊົ່ວໂມງ. ຫຼືວ່າທາງຄອບຄົວຢູ່ທາງສະຫະລັດອາເມລິກາຝາກເງິນໄປໃຫ້ເດືອນ 100 200 ອັນນີ້ກໍເປັນສ່ວນໜຶ່ງເນາະ ທີ່ໃຫ້ຄຶດຫັ້ນນາ. ແມ່ນຢູ່ ເພິ່ນກໍຈະຊັບພອດໄດ້ແບບໄປໃໝ່ໆ ດົນໄປເດ້ ບັດນີ້ເຮົາຊິເຮັດແບບໃດແມ່ນບໍ່ລະ? ທາງສະຫະລັດອາເມລິກາເພິ່ນກໍເຄີຍຢູ່ມາແລ້ວເນາະ ກໍຮູ້ວ່າເຮົາໄດ້ຈ່າຍຫຍັງແດ່ ມີຄ່າບິວ ມັນກໍຫຼາຍສິ່ງຫຼາຍຢ່າງ. ທາງຄອບຄົວຢູ່ອາເມລິກາເພິ່ນກໍຊ່ອຍໄດ້ບາງຄັ້ງບາງຄາວ ແຕ່ວ່າເຮົາຢູ່ລາວ ເຮົາກໍຕ້ອງໄດ້ຫາກຸ້ມຕົວເອງ ຊ່ອຍເຫຼືອຕົວເອງເນາະ. ແມ່ນ ຢ່າງໜ້ອຍເຮົາກໍຕ້ອງໄດ້ບືນກຸ້ມຕົວເອງ. ຖ້າຫາກວ່າຜູ້ໃດເບິດກຳລັງໃຈ ຫຼືບໍ່ມີກຳລັງໃຈເນາະ ໃຫ້ເບິ່ງຄົນທີ່ເຂົາເຈົ້າຫາເຊົ້າກິນຄ່ຳຢູ່ເມືອງລາວເນາະ. ເຮົາເຫັນຜູ້ຊາຍຄົນໜຶ່ງທີ່ລາວຂາຍໝາກພ້າວສົດ ລາວນັ່ງຜ່າໝາກພ້າວສົດຂາຍແຕ່ລະມື້ ເຫັນບໍ່? ລາວກໍຍັງສູ້ຊີວິດເນາະ. ຖືວ່າມັນໄດ້ໜ້ອຍກໍຢ່າ ເພາະວ່າເຮົາເກັບເລັກເກັບນ້ອຍເນາະ ແຕ່ເຂົາເຈົ້າຍັງຢູ່ໄດ້ ເປັນຫຍັງເຮົາຊິຢູ່ບໍ່ໄດ້ ແມ່ນບໍ່ລະ? ແມ່ນ. ບາງເທື່ອເຮົາກໍເຮັດອັນໃດອັນໜຶ່ງເລັກໆນ້ອຍໆ ເພື່ອທີ່ວ່າ ໜຶ່ງ ບໍ່ໃຫ້ເຮົາເຫງົາ ສອງ ມາຢ່າງໜ້ອຍເຮົາກໍຍັງເພິ່ງພາຕົວເອງໄດ້ ໃນມື້ທີ່ຄົນຢູ່ອາເມລິກາບໍ່ສາມາດຊັບພອດ ຫຼືວ່າຊ່ອຍເຮົາໄດ້. ບໍ່ແມ່ນວ່າເຂົາເຈົ້າ ຄອບຄົວເຂົາຊິຊ່ອຍເຮົາໄດ້ຕະຫຼອດ ບາງຄັ້ງເຂົາອາດຈະແບບວ່າຂັດສົນກໍມີ. ແມ່ນ ໃໝ່ໆເນາະ ທາງຄອບຄົວ ຫຼືວ່າໝູ່ຄູ່ຢູ່ທາງສະຫະລັດອາເມລິກາ ມັນກໍໃຫ້ກຳລັງໃຈ ໃຫ້ຊັບພອດຫັ້ນນະ. ເພາະວ່າມັນໃໝ່ ມັນໃໝ່ ເພາະວ່າຢາກໃຫ້ ຢາກໃຫ້ເຮົາຕັ້ງໂຕ. ແມ່ນໆ ເພື່ອຊິໃຫ້ເຮົາກ້າວຂ້າມຜ່ານຄວາມເຫງົາໃຫ້ມັນໄດ້ເນາະ. ແມ່ນ. ອັນນີ້ຄົນທີ່ຖືກສົ່ງໄປກໍຕ້ອງຍອມຮັບຄວາມຈິງເນາະ. ບາງຄົນກໍອາດຊິຄອມເມັນວ່າ ໂອ້ ບໍ່ຖືກໃຜບໍ່ຮູ້. ອັນນີ້ກໍແມ່ນຢູ່ວ່າບໍ່ຖືກໃຜບໍ່ຮູ້ ແຕ່ຖ້າຫາກວ່າເຮົາບໍ່ບືນ ເຮົາບໍ່ສູ້ ແລ້ວໃຜລະຊິຊ່ອຍເຮົາ ຄັນເຮົາບໍ່ຊ່ອຍຕົວເຮົາເອງກ່ອນເນາະ? ເຮົາຊ່ອຍຈົນສຸດຄວາມສາມາດແລ້ວ ຫຼັງຈາກນັ້ນເຮົາຈຶ່ງມາເບິ່ງວ່າສິ່ງທີ່ເຮົາເຮັດນະມັນໄປຮອດໃສ. ສິ່ງສຳຄັນເຮົາຕ້ອງໃຫ້ກຳລັງໃຈເຮົາເອງກ່ອນເນາະ ສູ້ໄປກ່ອນ. ແມ່ນ ອັນນີ້ເຮົາກໍຮູ້ຫຼາຍ ສຳລັບດີພອດທີ່ຢູ່ລາວ ເຮົາກໍຮູ້ຫຼາຍຄົນວ່າເຂົາເຈົ້າປ່ຽນງານສອງສາມງານແລ້ວ. ແມ່ນ. ເພາະເລື່ອງງານນີ້ໄປເປັນ ລປພ ໄປເຝົ້າໂຮງໝໍ ເຝົ້າສວນ ໄປເຮັດງານຢູ່ໂຮງແຮມ ຮ້ານອາຫານ. ແມ່ນ. ແລ້ວກໍຂັບລົດສົ່ງອາຫານກໍມີ. ແມ່ນ. ແມ່ນ ກໍມີຫຼາຍຢ່າງເນາະ ຄັນວ່າເຮົາຕ້ອງການຢາກເຮັດ. ແມ່ນແລ້ວ ຢ່າງໜ້ອຍເຮົາຕ້ອງສູ້ໄປສາກ່ອນ. ກໍຄືຫຼາຍໆຄົນ ບາງຄົນເຂົາເຈົ້າປ່ຽນວຽກຕັ້ງສາມສີ່ບ່ອນ ຊົ່ວທີ່ເຂົາເຈົ້າຈະປ່ຽນໃຫ້ມັນເຂົ້າກັບວ່າຄວາມມັກຂອງເຂົາເຈົ້າ ວ່າທີ່ເຂົາເຈົ້າໄປເຮັດນັ້ນ ເຂົາເຈົ້າມີໃຈມັກ ແລະ ເຂົາເຈົ້າສາມາດເຮັດໄດ້ ເຂົາເຈົ້າກໍຍັງປ່ຽນຫຼາຍວຽກເນາະ. ແມ່ນໆ. ອັນນີ້ເຮົາຍັງບໍ່ໄດ້ລອງຈັກວຽກ ເຮົາລະທໍ້ຖອຍກ່ອນລະ. ເຮົາຄິດໄປ ແມ່ນແລ້ວ ເຮົາຄິດວ່າ ໂອ້ຍ ບໍ່ໄດ້ ເຮັດບໍ່ໄດ້ ເຮົາຕ້ອງໄປລອງຊະກ່ອນ. ແມ່ນແລ້ວເນາະ. ບາງຄົນຄິດວ່າ ໂອ້ຍ ຢາກເຮັດວຽກໂຮງຈັກໂຮງງານ ກໍມີວຽກໂຮງງານເນາະ ແລ້ວເຈົ້າຊິເຮັດບໍ່ລະເນາະ? ເຈົ້າກໍລອງໄປສະໝັກເບິ່ງ ໂຮງຈັກໂຮງງານກ່ຽວກັບເລື່ອງອີເລັກໂທຣນິກຢູ່ເມືອງລາວ ຖາມວ່າມີບໍ່? ບໍ່ມີ. ແຕ່ວ່າໂຮງຈັກໂຮງງານກ່ຽວກັບເລື່ອງໂຮງງານຕັດຫຍິບເນາະ ອັນນີ້ມີເນາະ ເຈົ້າໄປຕັດດ້າຍ ເຮັດຫຼາຍກໍໄດ້ຫຼາຍເນາະ. ມີ ອັນນີ້ກໍລອງໄປສະໝັກເບິ່ງເນາະ. ຄືສົມມຸດວ່າວຽກຕັດຫຍ້າ ວຽກເຮັດສວນ ອັນນີ້ກໍມີ. ຕິດຕໍ່ມາຫາທາງເຮົາເດີ ເລື່ອງກ່ຽວກັບເຮັດຟາມ ໄປຕັດຫຍ້າໃຫ້ງົວກິນຈັ່ງຊີ້. ແມ່ນ. ຍັງ position ຍັງ open ຢູ່. ແມ່ນແລ້ວເນາະ ເຫັນບໍ່ ຄືເຮົາມາປະກາດຊີ້ແຫຼະ ວ່າຍັງມີ ຜູ້ໃຫຍ່ໃຈດີທີ່ເຂົາເຈົ້າຍັງເປີດຮັບຄົນດີພໍຕີ້ ຫຼືວ່າຄົນຖືກສົ່ງກັບປະເທດລາວເນາະ ໃຫ້ໂອກາດທີ່ຊິໄປເຮັດວຽກນຳ ຫຼືວ່າຜູ້ໃດຕ້ອງການຢາກໄປເຮັດວຽກເຝົ້າສວນບໍ່ ຈັ່ງຊີ້ ເຮົາກໍມີ ຂຶ້ນກັບທ່ານວ່າທ່ານຕ້ອງການບໍ່. ບາງຄົນວ່າ ໂອ້ ຖືກສົ່ງເມືອເມືອງລາວແລ້ວ ຊິໃຫ້ຂ້ອຍໄປເຮັດອີ່ຫຍັງ? ມີ ມັນມີເນາະ ຄັນເຈົ້າຢາກເຮັດເນາະ. ບາງຄົນວ່າ ໂອ້ຍ ເຮົາສະເໜີວຽກໃຫ້ ໂອ້ຍ ອັນນີ້ກໍບໍ່ເຮັດ ໄດ້ເງິນໜ້ອຍ ໂອ້ ອັນນີ້ກໍໄດ້ເງິນໜ້ອຍ. ບັດນີ້ເຈົ້າຊິພາດໂອກາດເດ້ ບັດນີ້ເວລາເຂົາເຈົ້າໂອເປິນ ຈອບໂອເປິນ ບັດນີ້ສ່ວນເຈົ້າຊິຢາກກັບໄປເຮັດ ບັດນີ້ໂພຊິຊັນມັນຟິລອັບລະ ເຕັມລະ. ເພາະສະນັ້ນເຮົາໂອກາດ ເຮົາໄປສາກ່ອນວ່າເຮົາເຮັດໄດ້ຫຼືບໍ່ ຄັນເຮັດບໍ່ໄດ້ກໍເວົ້າກັນໃໝ່ເນາະ. ແມ່ນ ເພາະສະນັ້ນເພິ່ນບອກວ່າ ຢ່າໝິ່ນເງິນໜ້ອຍ ຢ່າຄອຍແຕ່ວາສະໜາ ດຽວຊິກາຍເປັນບັກຫຼ້າໝອນກິ່ວເດີພີ່ນ້ອງເນາະ. ເພາະວ່າຫຍັງ ບາງຄົນວຽກຍັງບໍ່ໄດ້ເຮັດ ໄປຕໍ່ລອງເງິນເດືອນນຳເຂົາລະ. ແມ່ນ ອັນນີ້ກໍມີ ອັນນັ້ນກໍມີເນາະ. ເພິ່ນໃຫ້ບ່ອນທີ່ຢູ່ພັກເຊົາ ອາຫານການກິນ ກິນເຂົ້າສາມມື້ ຄ່ານ້ຳຄ່າໄຟບໍ່ໄດ້ຈ່າຍ. ແມ່ນ ເອົາເງິນເດືອນໃຫ້ອີກເດືອນລະ 100 ເນາະ ຍັງໄປຕໍ່ ຄືວ່າເດືອນໜຶ່ງ 2.5 ລ້ານ ກໍໄປຕໍ່ 3 ລ້ານໄດ້ບໍ່ ຈັ່ງຊີ້. ບາງຄົນໄປເຮັດວຽກນຳເພິ່ນໄດ້ສາມມື້ ແລ້ວກໍບໍ່ກັບມາອີກ ອັນນີ້ກໍບໍ່ເປັນຫຍັງ ຢ່າງໜ້ອຍກໍໄປທົດລອງສາກ່ອນເນາະ. ແມ່ນ ຢ່າງໜ້ອຍເຮົາກໍຕ້ອງໄດ້ລອງ ເພິ່ນກໍບໍ່ວ່າຫຍັງ. ແມ່ນໆ ເພາະວ່າວຽກແຕ່ລະບ່ອນກໍບໍ່ໄດ້ໝາຍຄວາມວ່າເຮົາໄປແລ້ວເຮົາຊິມັກໂລດ. ແມ່ນ ມັນກໍຂຶ້ນກັບວ່າຄວາມອົດທົນ ຄວາມມັກ ແຕ່ວ່າສິ່ງສຳຄັນຢ່າງໜ້ອຍເຮົາກໍຕ້ອງໄດ້ລອງສາກ່ອນຈັກເດືອນໜຶ່ງ ຫຼືວ່າ 15 ມື້ບໍ່ ເພື່ອທີ່ໃຫ້ເຮົາໄດ້ຮູ້ວ່າເຮົາຕ້ອງການຫຍັງແທ້ໆເນາະ. ບາງຄົນກໍເປີດບິສເນັສດ້ວຍຕົວເອງເນາະ ແບບເຮັດອາຫານ ແມ່ນ ຂ້າງຖະໜົນບໍ່ ສະຕຣີດຟູດຫັ້ນນະ. ແມ່ນ ກໍມີ ອັນນັ້ນກໍຢາກເຮັດບິສເນັສອັນໃດອັນໜຶ່ງກໍໄດ້ ແມ່ນ ທີ່ໄປລົງທຶນເນາະ. ແມ່ນ ຫຼືວ່າຖ້າຫາກວ່າຜູ້ໃດທີ່ວ່າບໍ່ມີທາງໄປແທ້ໆ ຕ້ອງການເຮັດວຽກກໍຍັງມີ ໄປຂໍເຮັດວຽກຢູ່ນຳຕະຫຼາດເນາະ ຕະຫຼາດໃຫຍ່ໆຊີ້ ໄປເປັນຄົນສົ່ງເຄື່ອງ ໄປເປັນຄົນຫິ້ວເຄື່ອງ ເພາະວ່າຍາມມື້ເຊົ້າແມ່ຄ້າມາຕະຫຼາດ ເຂົາເຈົ້າຕ້ອງການຄົນຫິ້ວເຄື່ອງ ຄົນຍູ້ລໍ້ ແກ່ເຄື່ອງຈັ່ງຊີ້ ແມ່ນໆ ຮັບເປັນຖ້ຽວບໍ່ຈັ່ງຊີ້ເນາະ ມ້ຽນເຄື່ອງຢູ່ຕະຫຼາດບໍ່ ຍາມຕະຫຼາດບໍ່ ບໍ່ອຶດແຕ່ວຽກຊິເຮັດ ຂໍພຽງແຕ່ວ່າເຮົານັ້ນຕ້ອງຖິ້ມຫົວໂຂນວ່າຊັ້ນຊະ ຖິ້ມທິດຖິຂອງຕົວເອງວ່າ ໂອ້ ຂ້ອຍມາແຕ່ອາເມລິກາ ຊິມາເຮັດວຽກເປັນຄືສະເລບ ເຮົາຄິດແນວນັ້ນບໍ່ໄດ້ ຄັນຄິດແນວນັ້ນເຮົາຊິໄປບໍ່ຮອດໃສ. ບໍ່ແມ່ນສະເລບ ແບບເລເບີຈອບ. ແມ່ນ ບາງຄົນຄິດວ່າມາແລ້ວຖືກກົດຂີ່ຂູດຮີດຫັ້ນນະ ເຂົ້າໃຈບໍ່? ອັນວຽກທີ່ສ່ວນຫຼາຍກະແບບໃຊ້ເຫື່ອໃຊ້ແຮງອີ່ຫຼີ. ແມ່ນ ທຸກສິ່ງທຸກຢ່າງໄດ້ໃຊ້ເຫື່ອໃຊ້ແຮງ ບໍ່ຄືວ່າໄປເຮັດວຽກກໍ່ສ້າງຈັ່ງຊີ້ ຫາກະໄດ້ໃຊ້ເຫື່ອໃຊ້ແຮງອີ່ຫຼີ. ແມ່ນ ອຸປະກອນບໍ່ຄືຢູ່ເມກາເນາະ. ແມ່ນແລ້ວ ທຸກສິ່ງທຸກຢ່າງເຮົາກໍໄດ້ໃຊ້ແຮງ. ແມ່ນ ຫຼືວ່າເຮົາໄປຍູ້ລໍ້ຢູ່ຕາມຕະຫຼາດຈັ່ງຊີ້ ອັນນັ້ນເຮົາກໍໄດ້ໃຊ້ເຫື່ອໃຊ້ແຮງ ແລ້ວກໍໄດ້ຍ່າງເບິດມື້ເນາະ. ຄັນເຮົາບໍ່ເຮັດແນວນີ້ ເຮົາກໍບໍ່ສາມາດຢືນດ້ວຍຕົວເອງໄດ້ ເພາະວ່າມັນກໍມີຫຼາຍທາງເລືອກໃຫ້ເຮັດເນາະ. ແມ່ນ ອັນນີ້ສຸດແລ້ວແຕ່ທ່ານຕັດສິນໃຈເອົາ. ບາງຄົນວ່າ ໂອ້ ໄປຮອດເມືອງລາວ ອີ່ຫຍັງກໍບໍ່ມີໃຫ້ເຮັດ ມັນມີ ແຕ່ວ່າເຮົາບໍ່ເລືອກເນາະ. ອັນນີ້ເຮົາກະເອົາມາເລົ່າໃຫ້ທຸກຄົນໄດ້ຟັງເນາະ ພີ່ນ້ອງເນາະ. ແຕ່ຖ້າຫາກວ່າຜູ້ໃດຢາກເຮັດວຽກທີ່ວ່າມີບ່ອນຢູ່ພັກເຊົາ ມີເຂົ້າໃຫ້ກິນສາມຄາບ ມີເຮືອນໃຫ້ຢູ່ ມີນ້ຳໃຫ້ອາບ ບໍ່ໄດ້ຈ່າຍຄ່າເຊົ່າ ບວກກັບເງິນເດືອນ ແມ່ນ ກໍຕິດຕໍ່ມາເນາະ ເຮົາກໍມີໃຫ້. ຫຼືວ່າໃຜຕ້ອງການທີ່ຢາກໄປເຝົ້າສວນບໍ່ຈັ່ງຊີ້ ກໍມີຜູ້ໃຫຍ່ໃຈດີທີ່ປະກາດວ່າ ໂອ້ ຕ້ອງການຄົນເຝົ້າສວນ ຕ້ອງການຄົນເຝົ້າບ້ານ ຕ້ອງການຄົນສວນ. ແມ່ນ ບາງບ່ອນເຂົາເຈົ້າກໍຕ້ອງການຄົນຕັດຫຍ້າ ເຮົາໄປຮັບຈ້າງຕັດຫຍ້າ ຮັບຈ້າງເຮັດສວນ ຖາງປ່າ ຈັ່ງຊີ້ກໍມີເນາະ. ໂອເຄເນາະ ໂອເຄ ສຳລັບຄລິບນີ້ເຮົາກໍຊິໄວ້ຈົບພຽງເທົ່ານີ້. ພໍ້ກັນໃໝ່ຄລິບໜ້າເນາະ ພີ່ນ້ອງເນາະ. ສຳລັບຄລິບນີ້ ບາຍບາຍ ບາຍບາຍ.